ເອົາລະ ມື້ນີ້ເຮົາກໍກັບມາຫາກັບຕີຂອງເຮົາເນາະ ແລະເຮົາກໍໄດ້ເປັນເລນກາງ. ເກມນີ້ເຮົາກໍເລືອກມາເປັນບູເຊັກທຽນເນາະ. ສາເຫດທີ່ເລືອກບູເຊັກທຽນກໍຍ້ອນວ່າ ໂຕຂອງເຮົາສາມາດຂັດໄທກຽວເຂົ້າມາຮຸກ ຂັດຄາລີນາເຂົ້າມາລ່ວງ ແລ້ວກະອັນຕິເຮົາຍັງສາມາດຂັດອີເຊຍໄດ້. ເຮົາກໍເລີຍເລືອກທີ່ຈະຈັບເປັນບູເຊັກທຽນມາໃນເກມນີ້. ເອົາລະ ໃນຂະນະນີ້ກະເລີ່ມເກມເປັນທີ່ຮຽບຮ້ອຍ. ຖ້າພາບມັນຄ້າງ ຫຼື ກະຕຸກກະ ຂໍອະໄພ. ໄອເທັມຊິ້ນແລກທີ່ເຮົາຈະອອກຈະເປັນຊິດສ່ວນແຫ່ງການເວລາເນາະ, ມັນຊ່ວຍເລື່ອງຄູລດາວອັນຕິ. ຊ່ວງຕົ້ນເກມເຮົາກໍຈະມາຊ່ວຍຟາມໜ້ອຍໜຶ່ງ ນັ້ນແຫຼະ ເພາະດາເມຈເຮົາມັນສະກິດ. ຊ່ວງຕົ້ນເກມກໍຈະບໍ່ມີຫຍັງຫຼາຍເນາະ, ຟາມເວລໄປ. ເຮົາຈະຕັດພາບໄປຕອນເວລ 4 ກັນເລີຍ. ໄປ. ຕອນນີ້ເຮົາກະເລເວລ 4 ເປັນທີ່ຮຽບຮ້ອຍເນາະ, ແລ້ວກໍຕອນນີ້ກໍຍັງບໍ່ຄ່ອຍຫ່າງກັນຫຼາຍເນາະ. ເຮົາກໍພະຍາຍາມຍ່າງແກ້ງ ໄປເຕີມເລນນັ້ນເລນນີ້ແຫຼະ, ຕຳແໜ່ງເມດຂອງເຮົາ. ເຮົາເຫັນຟອງໂກຈັບໄດ້ ວາຊີເຂົ້າມາຊ່ວຍ ແຕ່ບໍ່ທັນ ວ່າຈະລາດສັກໜ້ອຍ. ຊ່ວງຕົ້ນເກມກໍຈະບໍ່ມີຫຍັງຫຼາຍເນາະ, ເຮົາກໍຈະຕັດໄປຕອນທີ່ຕີເຕົ່າກັນເລີຍ. ໄປ. ຕັດມາໃນຕອນນີ້ແມ່ນເຕົ່າກະເກີດເປັນທີ່ຮຽບຮ້ອຍ. ເຮົາເຫັນທີມໜີໄຟ ເຮົາກະປົກກະຕິໄປຊ່ວຍໝູ່ແລ້ວເນາະ. ແຕ່ວ່າບໍ່ທັນ, ແຕ່ເຮົາກໍຍັງໄດ້ແອັດຊິດຢູ່. ຫຼັງຈາກໄລ່ທີມເຂົາແລ້ວ ເຮົາກະມາຊ່ວຍປ່າເອົາເຕົ່າເນາະ. ການໄດ້ເຕົ່ານີ້ມັນສຳຄັນຫຼາຍ, ມັນເຮັດໃຫ້ທີມເຮົາ ອີເອັກພີໄວຂຶ້ນ 30 ເປີເຊັນເນາະ, ຖ້າຈື່ບໍ່ຜິດນະ. ແລ້ວໄຟນີ້ເຮົາກະໄດ້ເປັນຜູ້ຊະນະ. ຕັດມານາທີທີ 6 ກຳລັງຈະມີໄຟເກີດຂຶ້ນເນາະ. ທາງເຮົາກໍໄດ້ເກັບເມເດເດຕ້າໄປເປັນຕົວແລກ ເຮັດໃຫ້ທາງເຂົາເສຍປຽບ. ຟອງໂກຂອງເຮົາກໍໄດ້ໄປຄຸມໂຊນ ເຮັດໃຫ້ໄທກຽວຂອງເຂົາໄດ້ໄຖອອກມາ, ເຮົາກໍໄດ້ອັນຕິເຂົ້າໄປຊ່ວຍ. ດູເໝືອນວ່າອີເຊຍຂອງເຂົາຈະກາງອັນຕິມາກາງດົງຕີນນະ, ກໍເລີຍເຮັດໃຫ້ທາງເຂົາພາດໄປ. ຄາລີນາກໍເຂົ້າມາຄົນດຽວກະບໍ່ໜ້າລອດໄປຕາມລະບຽບ. ຫຼັງຈາກຈົບໄຟໄດ້ບໍ່ເທົ່າໃດ ຂ້ອຍມາເຄຍຄລິບເລນກາງ ແລ້ວກໍຈະມີເບເດເດຕ້າເຂົ້າມາໄລ່ຂ້ອຍ ແຕ່ລາວມາຄົນດຽວກະພາດ. ໄທກຽວເຂົ້າມາຊ່ວຍລາວ ແຕ່ວ່າຊ້າໄປກະພາດອີກຄົນໜຶ່ງ. ຂ້ອຍຮູ້ສຶກວ່ານັກຍິງທາງເຂົາໜ້າຈະຫຼິ້ນບໍ່ເປັນ ເຂົ້າມາກາງອັນຕິແບບ ເຮັດໃຫ້ໄຟນີ້ທາງເຮົາກະຊະນະໄປຄືກັນ. ແລ້ວໄອເທັມທີສອງເຮົາກະໄດ້ແລ້ວ ກະມັນມີຊື່ວ່ານາລິກາແຫ່ງໂຊກຊະຕາ. ໄອເທັມນີ້ແບບເອຟເຟັກຕິດໂຕມັນກະຄ້າຍໆສະເກັດດາວມະລິຕະຢູແຫຼະ, ຕ່າງແຕ່ວ່າເຮົາຈະບໍ່ໄດ້ເກາະ ແຕ່ເຮົາຈະເປັນເດ້ງເລືອດແທນ. ແລ້ວກໍມາຊ່ວຍທີມຕາມລະບຽບເນາະ, ຕາມພາສາເມດແຫຼະ. ຫາຈຸດຢືນ ແລ້ວກະຈ່າຍສະກິວສັ່ງດາເມດໃຫ້ໄດ້ຫຼາຍທີ່ສຸດໃນໄຟ. ແລ້ວໄຟເມື່ອກີ້ນີ້ເຮົາກໍຊະນະມາໄດ້ ດ້ວຍຄວາມທີ່ສະກໍເຮົານຳກວ່າ ແລ້ວກະການເງິນເຮົານຳ ເຮັດໃຫ້ທາງເຂົາສູ້ເຮົາບໍ່ໄດ້. ແລະຕອນນີ້ໄອເທັມຂອງເຮົາກະໃກ້ຈະຄົບເປັນທີ່ຮຽບຮ້ອຍ. ເຮົາກະສອງຊິ້ນເມື່ອກີ້ນີ້ ເຮົາກະອອກເປັນຄາຖາເປວໄຟກັບກະບອງສາຍຟ້າ. ຄາຖາເປວໄຟນີ້ກະເປັນໄອເທັມທີ່ເມດທຸກໂຕອະຕ້ອງອອກອະ. ມັນມີຄວາມສາມາດໃນການເຜົາສັດຕູ ແລ້ວກະຕັດເລືອດໄປໃນໂຕ. ແລ້ວກະບອງສາຍຟ້າກໍເປັນໄອເທັມຈ່າຍດາເມດທີ່ດີ. ແລ້ວໄຟນີ້ໜ້າຈະເປັນໄຟສຸດທ້າຍ ເຮົາກະມາຊ່ວຍທີມຈ່າຍດາເມດໃຫ້ ຖ້າປ່າມາເຕີມ ແລ້ວເຮົາກະຈ່າຍ ແລ້ວເຮົາກະໜ້າຈະ ຂຶ້ນໄປຈົບບ້ານໄດ້ລະ ເພາະວ່າທາງເຂົາຕາຍໄປສາມ. ເຮົາກະອັນຕິເຂົ້າໄປສະຕັນຊາເວຍ ວ່າຈະຟິກເຂົ້າໄປເອົາ ແຕ່ວ່າບໍ່ຕາຍ. ຟຣັງໂກເຮົາຕາຍແທນ. ຢ້ຽມເລີຍ ຟຣັງໂກຄຸງ. ແລ້ວຕອນນີ້ເຮົາກະບໍ່ຍອມຕີບ້ານ ແຕ່ກະຈົບມາໄດ້ແນ່ນອນ. ແລ້ວກະຈົບມາທີ່ທາງເຮົາເປັນຝ່າຍຊະນະ. ຂຶ້ນ 56 ດາວເປັນທີ່ຮຽບຮ້ອຍ. ແລະ MVP ກໍເປັນຂອງເຮົາເນາະ. ສະກໍກະຖືວ່າສວຍງາມ. ປິດຈົບ.